ອົາ ສະບາຍດີ, ສຳລັບຄລິບນີ້ອາຈານກໍຈະມາສອນ ຫຼື ແຊຄວາມຮູ້ທາງດ້ານໄອທີ ຫຼືວ່າວິຊາໄອຊີທີ ໃຫ້ກັບບັນດາໝູ່ເພື່ອນ ຫຼືວ່ານ້ອງໆນັກຮຽນທຸກຄົນໄດ້ຮຽນຮູ້ນຳກັນເນາະ. ສຳລັບຄລິບນີ້ເຮົາຈະມາລວມສະເລ່ຍ ແລະກໍຈັດທີ່ ແລະກໍນັບຈຳນວນວິຊາທີ່ວ່າຫຼຸດຄາດໝາຍຂອງນັກຮຽນໃນວິຊາ ຫຼື ຫ້ອງຂອງຕົນເອງ. ກ່ອນອື່ນໝົດນີ້ໃຫ້ເຮົາກຽມໄຟລ໌ຄະແນນຂອງນັກຮຽນຂຶ້ນມາແບບນີ້ເນາະ. ອັນນີ້ເປັນໄຟລ໌ຄະແນນປະຈຳເດືອນ 9 ຫ້ອງ ມ.72 ສົກຮຽນ 2013-14 ທີ່ຜ່ານມາ. ສ່ວນລາຍຊື່ນີ້ເປັນລາຍຊື່ສົມມຸດຂຶ້ນມາເນາະ, ກໍມີລຳດັບຕັ້ງແຕ່ລຳດັບທີ 1 ຫາລຳດັບທີ 46. ໃຫ້ເຮົາປ້ອນຄະແນນເຂົ້າໃສ່ແຕ່ລະວິຊາໃຫ້ຄົບຖ້ວນຢູ່ນີ້ເນາະ. ອັນນີ້ປ້ອນຄະແນນເຂົ້າໄປເນາະ ໃຫ້ຄົບຖ້ວນແບບນີ້, ເຮົາຈະໄດ້ພິມໃສ່ເນາະຄະແນນ. ຫຼັງຈາກນັ້ນເຮົາກໍມາລວມ. ການລວມຄະແນນນີ້ກໍບໍ່ແມ່ນເລື່ອງທີ່ວ່າຫຍຸ້ງຍາກສັບສົນຫຍັງເລີຍ. ຖ້າຜູ້ໃດຮູ້ຈັກການນຳໃຊ້ໂປຣແກຣມ Microsoft Excel ນີ້ຖືວ່າງ່າຍຫຼາຍ. ດັ່ງນັ້ນ ຫຼັງຈາກເຮົາພິມຄະແນນໄດ້ຄົບຖ້ວນຢູ່ນີ້ ໃຫ້ເຮົາກໍມາກົດໃສ່ຫ້ອງຄະແນນລວມ ແລະ ເລືອກມາກົດທີ່ເຄື່ອງໝາຍຜົນບວກ ຫຼືວ່າ Auto Sum ຢູ່ນີ້ເນາະ. ກົດໃສ່ເລີຍ ມັນກໍຈະໂຊຂຶ້ນມາແບບນີ້. ໃຫ້ເຮົາກົດປຸ່ມ Enter ທີ່ແປ້ນພິມເນາະ ເຂົ້າໄປເລີຍ. ອັນນີ້ກໍຈະເປັນຜົນບວກຄະແນນຂອງຜູ້ທີ 1 ນີ້ໄດ້ຄະແນນ 30 ລວມ 30. ຖ້າເຮົາຢາກໄດ້ຄະແນນລວມຂອງນັກຮຽນຜູ້ຕໍ່ໆໄປ ເຮົາກໍເອົາເມົາສ໌ມາກົດໃສ່ແຈຂອງຜູ້ທີ່ເຮົາລວມຄະແນນຜູ້ທີ 1 ນີ້ ໃຫ້ລູກສອນເມົາສ໌ເປັນໝາຍບວກແບບນີ້ ແລ້ວກໍກົດເມົາສ໌ຊ້າຍຄ້າງໄວ້ ແລ້ວກໍລາກລົງແນວນີ້ນະ, ກໍລາກລົງ ລາກລົງໄປຈົນຮອດຜູ້ສຸດທ້າຍ. ແບບນີ້ແລ້ວເຮົາກໍວາງເມົາສ໌ ວາງເມົາສ໌ມັນກໍຈະລວມຄະແນນໂອໂຕ້ໃຫ້ກັບເຮົາເນາະ ແຕ່ຜູ້ທີ 2 ຫາຜູ້ທີ 46 ໃຫ້ກັບເຮົາເລີຍ. ເອົາ ນີ້ເປັນການລວມຄະແນນ, ຄະແນນລວມນີ້ງ່າຍເນາະ, ພຽງແຕ່ກົດເຄື່ອງໝາຍບວກ Auto Sum ນີ້. ບາດນີ້ເຮົາມາສະເລ່ຍຄະແນນ. ການສະເລ່ຍຄະແນນນີ້ກໍຈະມີຢູ່ສອງວິທີເນາະ. ວິທີທີ 1 ນີ້ກໍຄື ເຮົາເອົາຄະແນນລວມ 30 ນີ້ມາຫານໃຫ້ກັບຈຳນວນວິຊາທັງໝົດເຮົານີ້ ມີຈັກວິຊາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າວິຊາ. ສົມມຸດວ່າມີເກົ້າວິຊາ ເຮົາພິມເຄື່ອງໝາຍເທົ່າເຂົ້າໄປ ແລ້ວເຮົາກໍກົດໃສ່ຫ້ອງຄະແນນລວມນີ້ ແລ້ວກໍກົດເຄື່ອງໝາຍທັບຢູ່ໃນແປ້ນພິມຕົວເລກເຮົານີ້ ຫຼືວ່າຄະນິດສາດເຮົານີ້ກໍແທນໃຫ້ກັບເຄື່ອງໝາຍຫານ ແລ້ວກໍເອົາມາຫານໃຫ້ເກົ້າ ກໍພິມເລກ 9 ຢູ່ແປ້ນພິມນີ້ໃສ່ ແລ້ວກໍກົດ Enter ເຂົ້າໄປ. ມັນກໍໄດ້ຄະແນນລວມອອກມາເປັນ 3.33 ແນວນີ້ເນາະ. ເຮົາຢາກໄດ້ຄະແນນ ເຮົາກໍໄດ້ຄະແນນສະເລ່ຍເທົ່າກັບ 3.33. ຖ້າຢາກໄດ້ຄະແນນສະເລ່ຍຜູ້ຕໍ່ໆໄປ ເຮົາກໍເຮັດແບບດຽວກັນກັບເຮົາຄິດໄລ່ຄະແນນລວມ. ເອົາເມົາສ໌ມາຊີ້ໃສ່ແຈຂອງຫ້ອງຄະແນນສະເລ່ຍຜູ້ທີ່ເຮົາສະເລ່ຍແລ້ວ ກົດເມົາສ໌ຊ້າຍຄ້າງໄວ້ໃຫ້ເປັນເຄື່ອງໝາຍບວກແນວນີ້ ແລ້ວກໍກົດເມົາສ໌ຊ້າຍຄ້າງໄວ້ ແລ້ວລາກລົງແນວນີ້. ລາກລົງແບບນີ້ ມັນກໍໄດ້ຄະແນນສະເລ່ຍໃຫ້ເຮົາເລີຍເນາະ. ແຕ່ວ່າຖ້າເຮົາບໍ່ຢາກເຮັດແນວນີ້ເນາະ ບໍ່ຢາກຫານແບບນີ້ ເຮົາກໍເລີຍໄປໃຊ້ສູດທີ່ສົມບູນຢູ່ໃນໂປຣແກຣມເພິ່ນໃຫ້ມາເລີຍ. ພຽງແຕ່ເຮົາມາກົດໃສ່ຫ້ອງສະເລ່ຍນີ້ ຫ້ອງຄະແນນສະເລ່ຍ ແລ້ວເຮົາກໍມາກົດໃສ່ເຄື່ອງໝາຍຜົນບວກ Auto Sum ແລ້ວກົດໃສ່ສາມຫຼ່ຽມນີ້ເນາະ ນ້ອຍໆນີ້ ກົດໃສ່ແລ້ວເຮົາກໍມາເລືອກ Average ແນວນີ້ເນາະ Average ສະແດງວ່າຄ່າສະເລ່ຍເນາະ. ກົດໃສ່ແລ້ວເຮົາກໍໄດ້ແນວນີ້ເນາະ. ແຕ່ເນື່ອງຈາກວ່າມັນສະເລ່ຍແຕ່ຫ້ອງຄະນິດສາດຈົນຮອດຫ້ອງຄະແນນລວມໃຫ້ເຮົາ, ສະນັ້ນໃຫ້ເຮົາເອົາເມົາສ໌ມາກົດຊ້າຍ ລາກແຕ່ຫ້ອງຄະນິດສາດຈົນຮອດຫ້ອງພາສາອັງກິດແນວນີ້ ເກົ້າວິຊາ ແລະ ເຮົາກໍກົດ Enter ທີ່ແປ້ນພິມ. ກໍໄດ້ຄະແນນສະເລ່ຍອອກມາເປັນ 3.33. ຫຼັງຈາກນັ້ນເຮົາກໍປະຕິບັດຄືເຮົາໄດ້ເວົ້າກັນມາມື້ກີ້ເນາະ ກໍຄືກົດເມົາສ໌ໃສ່ແຈສຸດດ້ານຂວາຂອງຫ້ອງຄະແນນສະເລ່ຍຜູ້ທີ່ເຮົາສະເລ່ຍມາແລ້ວ ໃຫ້ເປັນເຄື່ອງໝາຍບວກ. ຫຼັງຈາກນັ້ນກົດເມົາສ໌ຊ້າຍຄ້າງໄວ້ ແລ້ວດຶງລາກລົງໄປຮອດຜູ້ສຸດທ້າຍ ແບບນີ້ເນາະ ຮອດຜູ້ສຸດທ້າຍ ແລ້ວກໍປະ ຫຼືວ່າວາງເມົາສ໌. ວາງເມົາສ໌ປຶບ ເຮົາກໍໄດ້ຄະແນນສະເລ່ຍແຕ່ຜູ້ທີ 2 ຫາຜູ້ທີ 46 ແບບໂອໂຕ້ໃນນີ້ເລີຍເນາະ. ເອົາ ນີ້ເປັນຄະແນນສະເລ່ຍ ຄະແນນລວມ ແລະ ຄະແນນສະເລ່ຍ. ບາດນີ້ເຮົາກໍໄປຈັດທີ່ເນາະ. ສຳລັບການຈັດທີ່ນີ້ ໃຫ້ເຮົາເອົາເມົາສ໌ໄປກົດໃສ່ຫ້ອງຈັດທີ່ຂອງຜູ້ທີ 1 ແລະ ເຮົາພິມເຄື່ອງໝາຍເທົ່າຢູ່ແປ້ນພິມເຮົາເຂົ້າໄປເລີຍ ແລ້ວພິມຄຳວ່າແຣງແນວນີ້ເນາະ ແຣງແນວນີ້ ແລ້ວກໍເປີດວົງເລັບແນວນີ້ ແລ້ວຖ້າເຮົາຢາກຈັດທີ່ຕາມຄະແນນລວມ ເຮົາກໍໄປກົດໃສ່ຫ້ອງຄະແນນລວມ ກໍກົດເຂົ້າໃສ່ເລີຍເນາະ ກົດໃສ່ຫ້ອງຄະແນນລວມ ກໍຄືຫ້ອງ 30 ນີ້ແຫຼະ ຄະແນນລວມ 30 ກົດໃສ່ ພິມເຄື່ອງໝາຍຈຸດຢູ່ແປ້ນພິມ ແລ້ວເຮົາກໍເອົາເມົາສ໌ມາກົດໃສ່ຫ້ອງຄະແນນລວມຜູ້ທີ 1 ອີກຄັ້ງ ແລະ ກົດເມົາສ໌ຄ້າງໄວ້ ມັນຈະມີເສັ້ນຂາດຕໍ່ແລ່ນອ້ອມຮອບ ເຮົາກໍລາກລົງແຕ່ຜູ້ທີ 1 ຈົນຮອດຜູ້ສຸດທ້າຍແບບນີ້ເນາະ ກໍລາກລົງ ລາກລົງແບບນີ້ ຈົນຮອດຜູ້ທີ່ສຸດທ້າຍ ຫຼືວ່າຜູ້ທີ 46 ແລ້ວເຮົາກໍປະ. ເຮົາສັງເກດເຫັນວ່າ ເວລາເຮົາກົດເມົາສ໌ລາກລົງນີ້ ກໍຈະເປັນເສັ້ນຂາດຕໍ່ແລ່ນອ້ອມຮອບແຕ່ຜູ້ທີ 1 ຮອດຜູ້ສຸດທ້າຍ. ຫຼັງຈາກນີ້ເຮົາກໍກົດ F4 ຢູ່ແປ້ນພິມ ກົດ F4 ເຂົ້າໄປ ເຮົາເຫັນວ່າມັນເພີ່ມເຂົ້າໄປແນວນີ້. ຫຼັງຈາກນັ້ນເຮົາກໍອັດວົງເລັບໃສ່ທ້າຍເນາະ ອັດວົງເລັບໃສ່ທ້າຍແນວນີ້ ແລ້ວເຮົາກໍກົດ Enter ທີ່ແປ້ນພິມ ເຫັນວ່າຜູ້ທີ 1 ນີ້ເປັນລຳດັບທີ 45. ເຮົາຢາກໄດ້ອັນດັບທີ່ຂອງຜູ້ທີ 2 ຮອດຜູ້ທີ່ສຸດທ້າຍວ່າຈະເປັນອັນດັບທີ່ເທົ່າໃດ ໃຫ້ເຮົາເອົາເມົາສ໌ມາຊີ້ໃສ່ອັນດັບທີ່ຂອງຜູ້ທີ 1 ໃຫ້ເປັນລູກສອນໝາຍບວກແບບນີ້ ແລ້ວກໍກົດເມົາສ໌ຄ້າງໄວ້ ແລ້ວກໍລາກລົງ ຄືກັບເຮົາເຮັດລວມຄະແນນ ແລ້ວກໍສະເລ່ຍຄະແນນທີ່ເວົ້າມາເມື່ອກີ້ເນາະ. ຫຼັງຈາກເຮົາລາກຮອດຜູ້ສຸດທ້າຍແລ້ວ ເຮົາກໍວາງເມົາສ໌ ວາງເມົາສ໌ແລ້ວໂປຣແກຣມກໍຈະຈັດໂອໂຕ້ໃຫ້ກັບເຮົາເລີຍ ຈັດໂອໂຕ້ແຕ່ຜູ້ທີ 2 ຫາຜູ້ສຸດທ້າຍກໍຄືຜູ້ 46 ຊຶ່ງເຮົາຈະສັງເກດເຫັນວ່າອັນດັບ 1 ກໍຄືຜູ້ທີ 30 ບາດນີ້ມາເບິ່ງອັນດັບ 2 ກໍຄືຜູ້ທີ 12 ແລະ ອັນດັບ 3 ກໍຄືຜູ້ທີ 29 ແລ້ວກໍຜູ້ທີ 46 ແລ້ວກໍອັນດັບຕໍ່ໆໄປນະ. ນີ້ເປັນການຈັດລະດັບທີ່ ຫຼືວ່າຈັດອັນດັບທີ່ຂອງນັກຮຽນໃນຫ້ອງ. ບາດນີ້ເຮົາກໍມານັບຈຳນວນຜູ້ທີ່ວ່າຫຼຸດຂັ້ນໝາຍ, ແຕ່ຖ້າເຮົາມາເບິ່ງແລ້ວເຮົານັບແລ້ວຂຽນໃສ່ ມັນກໍເຍີ້ນ ແລະ ຊັກຊ້າໃຫ້ກັບເຮົາ. ສະນັ້ນ ເຮົາກໍບໍ່ຈຳເປັນທີ່ວ່າຈະມາລຽບເທື່ອໂຕ ແລະ ນັບເທື່ອໂຕຕາມແຕ່ລະຄົນ ແຕ່ລຳດັບ 1 ຫາລຳດັບສຸດທ້າຍ. ເຮົາພຽງແຕ່ວ່າມາພິມໝາຍເທົ່າໃສ່ຫ້ອງຈຳນວນວິຊາຫຼຸດຂັ້ນໝາຍ ແລະ ພິມຄຳວ່າເຄົ້າເນາະ ເຄົ້າ if ແນວນີ້ ເຄົ້າ if ແລ້ວກໍເປີດວົງເລັບ ແລ້ວກໍກົດລາກແຕ່ວິຊາຄະນິດສາດຮອດວິຊາພາສາອັງກິດແນວນີ້ ແລ້ວໃຫ້ເຮົາພິມເຄື່ອງໝາຍຈຸດເຂົ້າໄປ ແລ້ວກໍພິມວົງຢືມ ແລ້ວກໍພິມ ນ້ອຍກວ່າ ເຄື່ອງໝາຍນ້ອຍກວ່າ ແລ້ວກໍພິມ 5 ແລ້ວກໍອັດວົງຢືມ ແລ້ວກໍອັດວົງເລັບເຂົ້າໄປແບບນີ້. ຫຼັງຈາກນັ້ນເຮົາກໍກົດປຸ່ມ Enter ທີ່ແປ້ນພິມ ກົດເຂົ້າໄປ ເຮົາຈະເຫັນວ່າຜູ້ທີໜຶ່ງນີ້ ໂປຣແກມນັບອອກມາມີວິຊາຫຼຸດຂັ້ນໝາຍຢູ່ຫົກວິຊາ. ເຮົາກໍລອງມານັບເບິ່ງວ່າແມ່ນແທ້ບໍ່? ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສະແດງວ່າຖືກຕ້ອງເນາະ. ເຮົາຢາກນັບຜູ້ຕໍ່ໆໄປ ເຮົາກໍປະຕິບັດຄືເຮົາລວມຄະແນນ ສະເລ່ຍຄະແນນ ແລ້ວກໍຈັດລະດັບທີ່ຄະແນນຂອງນັກຮຽນ. ພຽງແຕ່ວ່າກົດເມົາໃສ່ແຈລຸ່ມເບື້ອງຂວາຂອງຫ້ອງຈຳນວນວິຊາຫຼຸດຂັ້ນໝາຍຜູ້ທີໜຶ່ງ ແລ້ວກົດເມົາຂ້າງຊ້າຍ ແລ້ວກົດເມົາຂ້າງຊ້າຍລາກລົງ ບໍ່ໃຫ້ວາງເນາະ ກົດລາກລົງໄປຮອດຜູ້ສຸດທ້າຍ. ແບບນີ້ເນາະ ແລ້ວກໍວາງເມົາ ວາງເມົາແລ້ວໂປຣແກມກໍອ່ານໂອໂຕ້ໃຫ້ກັບເຮົາ ຫຼືວ່ານັບໂອໂຕ້ໃຫ້ກັບເຮົາເລີຍເນາະ. ເຮົາຈະເຫັນວ່າຜູ້ໃດຫຼຸດຂັ້ນໝາຍຈັກວິຊາ ໂປຣແກມກໍຈະອ່ານມາໃຫ້ເຮົາໝົດທຸກຄົນ. ເຮົາກໍມາລຽບເບິ່ງວ່າແມ່ນບໍ່ ຄືຜູ້ທີຫ້ານີ້ ໂປຣແກມອ່ານວ່າ ນັບວ່າຜູ້ຫຼຸດຂັ້ນໝາຍນີ້ມີສາມ ຫຼືວ່າຜູ້ໄດ້ຄະແນນນ້ອຍກວ່າ 5 ນີ້ມີສາມ ນັ້ນກໍຄື ໜຶ່ງ ສອງ ແລ້ວກໍສາມ ອັນນີ້. ສ່ວນຜູ້ທີ່ວ່າໂປຣແກມອ່ານສູນ ສະແດງວ່າແມ່ນຜູ້ທີ່ວ່າບໍ່ຫຼຸດຂັ້ນໝາຍຈັກວິຊາ. ເຮົາກໍເຮັດແນວນີ້ນະ ເຮົາກໍສາມາດໄລ່ແບບງ່າຍໆ ແລະ ບໍ່ຈຳເປັນທີ່ຈະມາຫຍຸ້ງສະໝອງ ຫຼືວ່າຫຍຸ້ງຫົວໃນການລວມຄະແນນ ສະເລ່ຍຄະແນນ ແລະ ຈັດທີ່ຄະແນນ ຫຼືວ່ານັບວິຊາຫຼຸດຂັ້ນໝາຍຂອງນັກຮຽນອີກຕໍ່ໄປ. ຖ້າວ່າໝູ່ເພື່ອນຜູ້ໃດເຫັນວ່າມີຄວາມສຳຄັນ ແລະ ກໍຈຳເປັນ ກໍຢ່າລືມເອົາໄປໝູນໃຊ້ເຂົ້າໃນວຽກງານຂອງທ່ານ, ໂດຍສະເພາະແມ່ນຜູ້ທີ່ວ່າເປັນຄູປະຈຳຫ້ອງ ຫຼືວ່າຄູອາຈານທີ່ຕ້ອງການສະຫຼຸບຄະແນນຂອງນັກຮຽນ. ຖ້າວ່າເຮົາໃຊ້ໂປຣແກມນີ້ເປັນ, ເຮົາກໍຈະສາມາດຫຼຸດຜ່ອນໃນການຄຳນວນຫຼາຍຂຶ້ນນະ. ອັນນີ້ເປັນຂໍ້ແນະນຳໃຫ້ເອົາໄປນຳໃຊ້. ຖ້າວ່າຖືກໃຈ, ຢ່າລືມກົດໄລ, ກົດແຊ ແລ້ວກໍກົດ Subscribe ຫຼືວ່າກົດຕິດຕາມ ເພື່ອໃຫ້ກຳລັງໃຈໃຫ້ກັບອາຈານ, ເພື່ອຈະມີກຳລັງໃຈຊອກຫາຄວາມຮູ້ໃໝ່ໆມາສອນໃຫ້ກັບເພື່ອນໆໄດ້ຮຽນຮູ້ຕໍ່ໆໄປ. ຂໍຂອບໃຈ.